ຮັບເຮົາແດ່ ເຮົາຍອມແລ້ວ. ຜົວເຮົາວ່າ ເທື່ອໜ້າເທື່ອນາຍເຮົາບໍ່ຢາກເຮັດອີກ ຄັນເຮົາເຮັດອີກກະ ເທື່ອໜ້າເທື່ອນາຍກະໃຫ້ເຮົາ ປະເຮົາຢູ່ນີ້ເລີຍ ຄັນຕິດຄຸກອີກເທື່ອໜຶ່ງ. ປະຢູ່ນີ້ເລີຍ ຕາຍກໍຕາຍຢູ່ນີ້ເລີຍ ນີ້ເຮົາຍອມແລ້ວ ຜົວເຮົາວ່າ. ເຮົາຄິດຮອດແຮງ. ໂດຍ ໂດຍ ທຳມະດາແຫຼະ ເປັນຫ່ວງນະ ພີ່ນ້ອງເອີຍເນາະ. ປົກກະຕິເລື່ອງນີ້ກະເນາະ ແມ່ນຢູ່ຕອນນັ້ນ ແຕ່ວ່າຕອນນີ້ເພິ່ນກະປ່ວຍບໍ່ສະບາຍ ເຮົາກະ ໂດຍ ເປັນຫ່ວງ. ຄືເຂົາ ແບບເຮົານີ້ບໍ່ຢາກຢູ່ຜູ້ດຽວເດ້. ຄືເຂົາໄປໃສກໍໄປນຳຜົວ ເຮົາໄປແຕ່ຜູ້ດຽວນີ້. ເຮົາກໍຄິດໃນໃຈເຮົາ. ໂອ້ ອາກາດເຢັນຊ່ຳເນາະ ເປັນຈັ່ງໃດທາງນີ້? ໂອ້ຍເນາະ ມາຫົດຜັກຫົດຫຍ້າຊຸມື້ເລີຍນີ້ເນາະ ແລ່ນພຸ້ນແລ່ນພີ້ຢູ່ ພີ່ນ້ອງເອີຍ. ເປັນຈັ່ງໃດທາງສາວອອນເຮົາເນາະ? ໂອ້ ຜູ້ດຽວລາວເນາະ ແລ່ນຟ້າວນຳລູກນຳເຕົ້າຢູ່ເດ້ ພີ່ນ້ອງເອີຍເນາະ. ເຢັນຈ້ອຍໆ ສະບາຍດີເດີ ພີ່ນ້ອງເອີຍເນາະ. ເຢັນຊ່ຳ ມາເບິ່ງທາງສາວຫົດຜັກເນາະ ງາມເນາະ ຜັກເຈົ້າກະເນາະ. ໂອ້ ພີ່ນ້ອງເອີຍ ໂອ້ ຜັກກາດຊອມເນາະ ປູກໄວ້ກິນບໍ່ ຫຼືວ່າແນວໃດນີ້? ປູກກິນ. ໂດຍ ສະບາຍດີ ສະບາຍດີເນາະ. ເມື່ອແຕ່ສົ່ງແຮງເຂົ້າມື້ກີ້ນີ້. ຫາກະມາບໍ່? ໂດຍ. ມາກະໄປແລ່ນໄປຫົດຜັກອີກ. ແລ່ນມາຫົດຜັກອີກ. ໂດຍ. ເນາະ ສົ່ງແຮງເຂົ້າກົ້ນມັນ. ບໍ່ ໂດຍ ໄປສົ່ງນຳກັນບໍ່ກັບບ່າວສອນ? ບໍ່ ນ້ອງເຮົາໄປຫາວຽກ. ໄປຜູ້ດຽວຫັ້ນ. ໂດຍ ແລ້ວລະບໍ່ ໄປສົ່ງແຮງນະ? ຍັງສີ່ຫຼັງເຮືອນ. ຍັງສີ່ຫຼັງເຮືອນພຸ້ນ. ໂດຍ. ໂອ້ ອັນວ່າຕອນ ອັນວ່າເຈົ້າເອົາແຮງເພິ່ນມາກົ້ນຂອງເຈົ້ານີ້ຈັກຄົນ ຈັກເຮືອນ? ເພິ່ນສອງຫຼັງເຮືອນ ແຕ່ເຮືອນເຮົາໄປສົ່ງນີ້ແຮງແຕ່ເກົ່ານັ້ນ. ອໍ ຄົນແຕ່ເກົ່ານັ້ນເດ້. ໂດຍ ໂດຍ. ກໍຍັງບໍ່ໄດ້ແລ້ວ. ຍັງບໍ່ເບິດ. ໂດຍ ຍັງບໍ່ໄດ້ເບິດ. ບາດນີ້ຍັງເຫຼືອສອງບໍ່? ຍັງສີ່. ຍັງສີ່. ໂດຍ. ຕ້ອງໄປອີກສີ່ຫຼັງເຮືອນຈັ່ງຊິເບິດ ອັນສົ່ງແຮງເພິ່ນນີ້. ໂດຍ. ໂອ້. ໄປ ຍັງສີ່ຫຼັງເຮືອນກໍໄປສົ່ງແລ້ວກໍສະບາຍ. ສົ່ງແລ້ວເນາະ. ໂດຍ. ອໍ ຫາກະມາລະ ມາກໍຫົດຜັກນີ້ຕໍ່. ໂດຍ. ພໍດີກິນໄດ້ຊ່ຳນີ້ເນາະ. ໂດຍ. ງາມຊ່ຳ ພີ່ນ້ອງເອີຍເນາະ ບໍ່ໄດ້ຂາຍເນາະ ແຕ່ວ່າປູກໄວ້ ເອົາໄວ້ກິນ ເນາະ ໄວ້ລວກຈ້ຳແຈ່ວຈ້ຳຈຸເນາະ. ໂດຍ. ດີກວ່າບໍ່ມີ. ມື້ໃດກໍແບບຄາວຽກກໍບໍ່ມີອາຫານກິນກໍໄປເອົາຜັກນີ້ລວກ ຕຳແຈ່ວພາລູກກິນ. ຄືວ່າແຫຼະ ລ້ຽງລູກພຽງລຳພັງຊ່ວງນີ້ກໍເນາະ. ໂດຍ. ຄ່າອັນຜົວເຈົ້າເຂົ້າໄປນັ້ນນີ້ໄດ້ຈັກເດືອນນະ? ປີໜຶ່ງແລ້ວ. ປີໜຶ່ງແລ້ວບໍ່? ໂດຍ. ອໍ ໂດຍ ເປັນຈັ່ງໃດ ຄືໄດ້ຍິນຂ່າວວ່າບໍ່ສະບາຍບໍ່? ໂດຍ ລາວເຈັບ. ເຈັບແບບຫຍັງ ແບບໃດ? ເປັນຕຸ່ມ. ເປັນຕຸ່ມ. ຄັນ ໂດຍ. ເຮົາຢາກເຮັດວຽກກໍບໍ່ມ່ວນໃນໃຈ. ອຸກໃຈບໍ່? ໂດຍ ເຮົາໄປສົ່ງແຮງເຂົາມື້ນີ້ກໍ ເຂົາເຫັນເຮົາເຫງົາກໍ ເຂົາບອກເຫງົາເຮັດຫຍັງ ຄິດຮອດຜົວເຈັບ. ແຕ່ ເຂົາກໍກິນບໍ່ແຊບ. ກໍເຂົາເປັນກຳລັງໃຈເຮົາ ບໍ່ຕ້ອງເຫງົາ ຈັກໜ້ອຍດີ ບໍ່ເຈັບດອກ. ແຕ່ເຮົາຍັງບໍ່ເຊື່ອ ເຮົາບໍ່ໄດ້ໄປເບິ່ງຕົວຈິງ. ຄ່າອັນນັ້ນນີ້ ທ່ານໄດ້ໄປຢ້ຽມຈັກເທື່ອບໍ່? ບໍ່ ເຮົາບໍ່ໄດ້ໄປຢ້ຽມເທື່ອໜຶ່ງເລີຍ ນ້ອງເຮົາໄປເທື່ອໜຶ່ງ. ມີແຕ່ບ່າວສອນໄດ້ໄປຕອນນັ້ນເນາະ? ໂດຍ. ອໍ. ເຮົາແບບໃຈເຮົາຄິດຮອດແຮງ. ເຂົ້າກໍກິນບໍ່ແຊບ. ອັນແບບວ່າບໍ່ສະບາຍ ອັນແບບເປັນຕຸ່ມຄັນນີ້ແຕ່ເຫິງແລ້ວບໍ່? ໂດຍ. ລາວແຕ່ເຫິງແລ້ວ. ລາວໂທມາບໍ່ ຫຼືວ່າແນວໃດ? ລາວຕິດຄຸກນຳກັນນັ້ນ ລາວມາບອກເດ້. ລາວອອກແລ້ວ? ໂດຍ ລາວຕິດຄຸກນຳກັນນຳຜົວເຮົາ ກໍລາວອອກມາກໍຜົວເຮົາຝາກນຳລາວ ຄວາມ ຝາກຄວາມມາ. ໂດຍ ຝາກຄວາມມາບອກເມຍເຮົາແດ່ເດີ ເຮົາໃຫ້ໄປຮັບເຮົາແດ່ ເຮົາຍອມແລ້ວ. ຜົວເຮົາວ່າ ເທື່ອໜ້າເທື່ອນາຍເຮົາບໍ່ຢາກເຮັດອີກ ຄັນເຮົາເຮັດອີກກໍ ເທື່ອໜ້າເທື່ອນາຍກໍໃຫ້ເຮົາ ປະເຮົາຢູ່ນີ້ເລີຍ ຄັນຕິດຄຸກອີກເທື່ອໜຶ່ງ. ປະຢູ່ນີ້ເລີຍ ຕາຍກໍຕາຍຢູ່ນີ້ເລີຍ ນີ້ເຮົາຍອມແລ້ວ ຜູ້ເຮົາວ່າ. ເຮົາຄິດຮອດແຮງ. ໂດຍ ໂດຍ ທຳມະດາແຫຼະ ເປັນຫ່ວງແຫຼະພີ່ນ້ອງເອີຍເນາະ. ບໍ່ຕິເລື່ອງນີ້ກະເນາະ ແມ່ນຢູ່ຕອນນັ້ນ ແຕ່ວ່າຕອນນີ້ເພິ່ນກະປ່ວຍບໍ່ສະບາຍ ເຮົາກະ ໂດຍ ເປັນຫ່ວງ. ຄືເຂົາ ແບບເຮົານີ້ບໍ່ຢາກຢູ່ຜູ້ດຽວເດ້. ຄືເຂົາໄປໃສກໍໄປນຳຜົວ ເຮົາໄປແຕ່ຜູ້ດຽວນີ້. ເຮົາກໍຄິດໃນໃຈເຮົາ ວາສະໜາເຮົານີ້ ທຸກແຕ່ນ້ອຍກໍເອົາຜົວກໍຍັງທຸກ ລ້ຽງລູກຜູ້ດຽວນີ້ໄຄໆແດ່ ແບບໄຄໆຜູ້ໃຫຍ່ຊ່ອຍນີ້ໄຄໆແດ່. ຍັງດີແຕ່ວ່າມີຜູ້ໃຫຍ່ເພິ່ນຍື່ນມືຊ່ອຍແດ່ຕອນນີ້ເນາະ. ໂດຍ ຄືແຕ່ເກົ່ານີ້ບໍ່ມີ ແບບຍັງບໍ່ໄດ້ຮູ້ບໍ່ໄດ້ເຫັນ ທຸກແຮງ. ນ້ຳຕາໄຫຼຕະຫຼອດ. ນີ້ກໍ FC ຊ່ອຍກໍຍັງນ້ຳຕາໄຫຼ ຍັງທຸກ ຍັງທຸກນຳຜົວອີກ. ໂດຍ ໂດຍ. ຄັນເຮົາເວົ້າ ເວົ້າບໍ່ໄດ້ ມີແຕ່ຢາກໄຫ້. ເນາະ ກໍປົກກະຕິເຮົາເມື່ອຍເຮົາທໍ້ແດ່ ອັນລ້ຽງລູກກໍສີ່ຄົນບໍ່ຕອນນີ້? ສີ່ຫຼືສາມລູກເຈົ້າ? ສີ່. ສີ່ເນາະ. ໂດຍ. ສີ່ຄົນ. ໄຄໆແດ່ ເຮົາແບບເຮົາໃຈເຮົາຮັກແພງລູກ ກໍເຮົາຄິດຮອດ ກໍເຮົາແບບເຮົາຫອມລູກເຮົາ ກໍໄຄໆແດ່ໃຈເຮົາ. ກໍຖືວ່າ ລູກເຮົາກໍເຮົາຮັກແພງ. ຖືວ່າຕອນນີ້ນະພໍໄດ້ຢູ່ນຳລູກນຳເຕົ້າເນາະ ພໍມີແຮງແດ່ເນາະ. ໂດຍ. ຄັນບໍ່ມີລູກຜູ້ດຽວກໍບໍ່ສະບາຍເລີຍ ໃຈນີ້ໄຄໆແດ່ ມີລູກ. ໂດຍ. ສະບາຍນຳລູກ ຄັນເຮົານ້ຳຕາໄຫຼ ລູກເຮົາວ່າ ແມ່ເອີຍ ເປັນຫຍັງນ້ຳຕາເຈົ້າໄຫຼ? ເຮົາວ່າ ຄິດຮອດພໍ່ລູກເອີຍ. ກໍລູກເຮົາວ່າ ບໍ່ຕ້ອງຄິດຮອດກໍຢ່າແມ່ເອີຍ ອົດເອົາ. ຢູ່ກັບພໍ່ກໍແບບພໍ່ທຳບໍ່ດີຕົວເອງ ລູກເຮົາເວົ້າ ນ້ອງຄອນເດ້ ເປັນແລ້ວ. ຜູ້ໃຫຍ່ນັ້ນບໍ່? ໂດຍ. ຄົນກົກເດ້ເນາະ. ໂດຍ. ປອບໃຈແມ່ເນາະ. ໂດຍ. ຄືເພິ່ນເວົ້າງ່າຍ ເພິ່ນຮູ້ເພິ່ນເຫັນ ເພິ່ນຈັກຄວາມແຫຼະເນາະ. ໂດຍ. ຢ້ານແບບວ່າເວລານັ້ນນະ ເຫັນເພິ່ນອາລະວາດຫັ້ນນະ ຕອນນັ້ນເນາະ. ໂດຍ. ບໍ່ໃຫ້ແມ່ຄິດຫຼາຍເນາະ. ແຕ່ກະເວລາອັນນີ້ມັນບັດເມື່ອຍນະພີ່ນ້ອງເອີຍ ທໍ້ເນາະ ເຮັດຫຍັງກະເຮັດຜູ້ດຽວເນາະ. ໂດຍ. ເວລາໄປສົ່ງແຮງສົ່ງຫຍັງ ແບບມັນເມື່ອຍ ເຂົ້າໄປນຳກັນກັບຜົວເຮົາ ໄປຜູ້ດຽວຕະຫຼອດຄູ່ມື້. ແຕ່ເສຍໃຈໜ້ອຍໜຶ່ງ ຄິດວາສະໜາເຮົານີ້. ໂດຍ ໂດຍ. ເຮົາກໍບໍ່ມັກດອກແບບນີ້ ກໍວາສະໜາເຮົານີ້ລະ. ເຮັດຈັ່ງໃດຊະເນາະ. ໂດຍ. ກໍບໍ່ມີໃຜຢາກໃຫ້ມັນເປັນດອກເລື່ອງນີ້ເນາະ. ໂດຍ. ມັນກຳນົດບໍ່ໄດ້ເນາະ ມັນແບບວ່າເພິ່ນເປັນເອງເພິ່ນນະ ບັດນີ້ ແຕ່ຕອນນີ້ນະ ຄິດເລື່ອງອັນນັ້ນ ເພິ່ນປ່ວຍນຳບັດນີ້ເນາະ. ໂດຍ. ແຕ່ວ່າເພິ່ນວ່າອ່ອນຍອມ ແບບວ່າຢາກອອກມາບັດນີ້ເນາະ. ໂດຍ. ຜົວເຮົາອອກມາ ຄັນຜົວເຮົາຟັງຄວາມເຮົາ ກໍບໍ່ເຮັດອີກແຕ່ເກົ່ານີ້ ໄຄແນ່ ເຮົາຄິດຕະຫຼອດເລີຍເລື່ອງນີ້. ເນາະ ກະຟັງເບິ່ງເນາະ. ໂດຍ. ວ່າຊິເອົາຈັ່ງໃດ ຊິໄປເອົາອອກມາບໍ່ ຫຼືວ່າຈັ່ງໃດເນາະ ເພາະວ່າປີໜຶ່ງແລ້ວເນາະ ຍັງບໍ່ໄດ້ຢ້ຽມເນາະ. ໂດຍ. ຍັງບໍ່ໄດ້ຢ້ຽມຈັກເທື່ອ. ເຮົາຢາກໄປຢ້ຽມຢາມເທື່ອໜຶ່ງ ພານ້ອງເຮົາໄປ ນ້ອງສາວ ນ້ອງສາວຜົວເຮົາແດ່ ຢາກໄປນຳເຮົາ. ໂດຍ. ແຕ່ເຮົາບໍ່ຮູ້ທາງເດ້ ຈັກຊິໄປທາງໃດ. ເມືອທາງບ້ານບ່າວບຸນພຸ້ນນະ. ໂດຍ. ອັນນັ້ນ ບ່ອນນັ້ນນະເນາະ ມັນ ຢາກໄປຢ້ຽມຢາມເທື່ອໜຶ່ງ ເຫັນແລ້ວ ຜົວເຮົາກໍສະບາຍແດ່ໜ້ອຍໜຶ່ງ. ໂດຍ. ບໍ່ໄດ້ໄປຈັກເທື່ອເລີຍ ເມື່ອຄັນເຈີເຂົາກໍເຂົາບອກຕະຫຼອດ. ແຕ່ເຮົາກໍບໍ່ມ່ວນອີກ ຕື່ມອີກ ຄັນເຂົາບໍ່ໄດ້ເວົ້າຫຍັງ ໄຄໆແດ່. ອັນຢາກໄປນີ້ ບັດນີ້ວາງ ຄິດໃນໃຈວ່າຊິໄປມື້ໃດໄດ້ຊະ? ຢາກຊິໄປມື້ອື່ນມື້ຮືນີ້ແຫຼະ ຢາກຊິໄປ ແຕ່ນ້ອງເຮົາກໍຍັງບໍ່ໄດ້ກົນມັນ. ບໍ່ ຄຳວ່າໄປມື້ອື່ນນະ ບ່າວບຸນຊິກັບພໍດີ ເມືອນຳໄດ້ຢູ່ ທາງດຽວກັນເນາະ ຖ້າວ່າເຈົ້າໄດ້ລົມກັບນ້ອງເຈົ້າແດ່ນະວ່າ ຢາກໄປຢ້ຽມໄປຢາມຊີ້ນະ. ໂດຍ. ເນາະ ໄດ້ຢູ່. ຄັນແບບອ້າຍເມືອມື້ອື່ນ ເຮົາແບບເງິນເຮົາມີ 3 ລ້ານແລ້ວ ເຮົາຢາກໄປນຳອ້າຍ. ໄດ້ ບໍ່ຍາກຕອນນັ້ນ. ໂດຍ. ເນາະ. ເຮົາບອກນ້ອງເຮົາ ເຮົາບອກນ້ອງສາວເຮົາແດ່ ບ້ານພລັງແດ່. ໂດຍ. ຄຳວ່ານັ້ນກໍເມືອ ມື້ແລ້ວກໍນັ່ງລົດກັບມາເນາະ. ໂດຍ. ໄປ ແບບຄັນເຮົາບໍ່ຢາກແບບບໍ່ໃຫ້ຖືລູກເຮົາ ໃຫ້ຢູ່ເຮືອນ. ແລ້ວໃຜຊິໃຫ້ຢູ່ນຳໃຜຊະ? ໃຫ້ຢູ່ນຳຍາເຮົາ ເຮົາຊື້ນົມເອົາ. ໄດ້ຢູ່ບໍ່? ໄດ້. ນອນຄືນໜຶ່ງ. ໂດຍ ມັນຕ້ອງນອນຢູ່ແລ້ວ. ໂດຍ. ເນາະ ຕ້ອງນອນຄືນໜຶ່ງຢູ່ແລ້ວ. ເພາະວ່າ ເຮົາເອົາໄປຢ້ຽມຢາມ ເງິນມີ 3 ລ້ານແລ້ວ. ເຮົາຢາກໄປຢ້ຽມຢາມແຫຼະ ຜູ້ດຽວກໍບໍ່ຮູ້ທາງແດ່ ຈັກຊິບ່ອນໃດບ່ອນໃດ ເຮົາກໍຍັງເສຍໃຈແຮງ. ເຮົາຄິດຮອດແຮງ ກໍຈັກເຮົາຊິໄປກັບໃຜ ແບບໃຫ້ພາລົດເຂົ້າບັກເກມນີ້ກໍແບບລາວໄປສົ່ງ ແບບຜູ້ດຽວເຮົາ ລາວບໍ່ຢາກໄປ. ແບບລາວກໍຄາວຽກ ຢາກແບບໃສ່ລົດມັນນັ້ນເດ້. ລາວ ຄັນໄປນີ້ຊິມີໃຜ ບໍ່ສອນບໍ່? ໂດຍ. ບໍ່ສອນ ແລ້ວກໍນ້ອງຜົວເຈົ້າ. ໂດຍ. ນ້ອງຜົວເຈົ້າມີຜູ້ຍິງອີກບໍ່ຊະ? ຜູ້ຍິງອັນໜຶ່ງ ຜູ້ຊາຍອັນໜຶ່ງ ສາມກັບຜົວ. ອໍ ມີສາມ. ໂດຍ. ໂອ້ ໂດຍ ທັງເບິດມີສາມເນາະ. ໂດຍ. ຜົວເຈົ້າລູກກົກເນາະ. ໂດຍ. ມາສອນ ຕາຍຜູ້ໜຶ່ງ. ເອົາ ກໍມີແຕ່ວ່າເຈົ້າກໍລອງຖາມກັນເບິ່ງເນາະ. ໂດຍ. ຖ້າວ່າຕັດສິນໃຈວ່າ ມື້ນີ້ເຮົາມາຖາມເລີຍນ້ອງເຮົາ. ຖ້າວ່າຈັ່ງໃດກໍມື້ອື່ນ ເພາະວ່າບ່າວບຸນຊິເດີນທາງມື້ອື່ນ. ໂດຍ. ກໍເມືອນຳໄດ້ຢູ່. ໂດຍ. ເນາະ ແລ້ວກໍໄປຢ້ຽມໄປຢາມ ແລ້ວກໍນອນຄືນໜຶ່ງ ແລ້ວກໍມາ. ໂດຍ. ເນາະ ນັ່ງສອງແຖວມາແລ້ວ ໄດ້ຢູ່ເນາະ. ໄປຂົນມັນມື້ນີ້ກໍແບບເຂົາ ໂອ້ ແມ່ຄອນຢູ່ບ່ອນໃດກໍເຫງົາບ່ອນນັ້ນ. ເສຍໃຈຕະຫຼອດເລີຍ. ໂດຍ ແບບເຮົາບໍ່ມ່ວນໃນໃຈ ຄັນເວົ້າແບບນີ້ເຮົາຢາກໄຫ້ ນ້ຳຕາໄຫຼຕະຫຼອດ. ໂດຍ. ເອົາ ດຽວຈັ່ງວ່າກັນດອກພີ່ນ້ອງເອີຍເນາະ. ໂດຍ. ແຕ່ວ່າຫົດຜັກຫົດຫຍ້າມັນແລ້ວກ່ອນ ສູ້ໆຫັ້ນແຫຼະເນາະ. ໂດຍ. ເຂັ້ມແຂງຫັ້ນແຫຼະ ໄປຢ້ຽມເບິ່ງກ່ອນແຫຼະ ຖ້າວ່າເປັນຈັ່ງໃດ ເພິ່ນໄດ້ເວົ້າໄດ້ຈານຳເພິ່ນ ແລ້ວກະແບບວ່າ ເພິ່ນຈັ່ງໃດເພິ່ນກະຢາກອອກກະຈຳເປັນແຫຼະເນາະ. ໂດຍ. ມັນຈຳເປັນນະພີ່ນ້ອງເອີຍ. ຄັນແບບອອກເທື່ອໜຶ່ງນີ້ກະຍັງເປັນອີກຄືເກົ່າ. ກະຜົວເຮົາວ່າໃຫ້ຕາຍ ແບບຕິດຄຸກອີກກະໃຫ້ຕາຍເລີຍ. ປະເຮົາຢູ່ນີ້ເລີຍ ເຮົາຕິດຄຸກອີກທີສອງນີ້ ທີໜຶ່ງນີ້ເຮົາຍອມແລ້ວ. ຄັນຕິດອີກທີສອງກະບໍ່ຕ້ອງໄປຫາກະໄດ້ເລີຍ ເຮົາຍອມ ເຮົາຕາຍຢູ່ນີ້ເລີຍ. ເພາະວ່າມື້ວານນີ້ທາງໝໍຈັນ ອັນເພິ່ນ ອັນນັ້ນບໍ່ ອັນຫຍັງ ຊິໄປເຮັດຮີດອີ່ຫຍັງທາງບ້ານເຈົ້າບໍ່? ໂດຍ. ຮີດກ່ຽວແບບໃດນັ້ນ? ແບບຮີດເຂົາເຮັດ ແບບຮີດຄະລຳເຮົາບໍ່ໄດ້ຂຶ້ນເຮືອນ ຍັງບໍ່ໄດ້ແຕ່ງເດ້ ຮີດເຮົາຍັງບໍ່ໄດ້ແຕ່ງ. ຍັງບໍ່ໄດ້ແຕ່ງກັນບໍ່ຊະ? ໂດຍ. ອໍ ເຮົາຢູ່ເຮືອນຜົວເຮົາ 10 ປີນີ້. ແຕ່ໄດ້ລູກສີ່ກໍຍັງບໍ່ໄດ້ແຕ່ງຮີດ ແຕ່ມີເງິນພະອາຈານທາງໄທຝາກນຳບ່າວຈັນ ກໍຄິດໄປໂຕນເຮົານີ້. ແບບຂຶ້ນເຮືອນບໍ່ໄດ້. ຝາກນຳບ່າວຈັນ ບ່າວຈັນບອກເຮົາ ມື້ໃດເຈົ້າພ້ອມ ເຮົາເວົ້າຖາມເອື້ອຍອ້າຍເຮົາກ່ອນ. ບ້ານປະຍຸດ. ໂດຍ ໂດຍ. ຄັນອ້າຍເຮົາເວົ້າ ໄປເວົ້ານຳພີ່ນ້ອງອ້າຍເຮົາ ບ້ານຕະນາງແດ່ ບ້ານສະແດນແດ່ ບ້ານສະມູນແດ່ ກະຖືກ ຄັນຖືກບ້ານປະຍຸດກະແຕ່ງບ້ານປະຍຸດ ຄັນຖືກບ້ານແຊນກະແຕ່ງບ້ານແຊນ. ຄັນຖືກບ້ານຕະນາງກະແຕ່ງບ້ານຕະນາງກະໄດ້. ແບບເຮົາ ແບບພີ່ນ້ອງອ້າຍເຮົາຫຼາຍເດ້ ແຕ່ແບບຈົງພີໝົດ. ນະ. ອໍ ຄັນເຮົາໄປເຮືອນອ້າຍເຮົາ ກິນເຂົ້າກະກິນຢູ່ຕະລາງ. ຂຶ້ນເຮືອນບໍ່ໄດ້ບໍ່? ໂດຍ. ອໍ ຕອນເຮົາເມືອປົບຜົວເຮົາ ແບບຂຶ້ນເຮືອນບໍ່ໄດ້ ເຮົາພາລູກເຮົານອນຢູ່ຕະລາງ ກາງຄືນກໍນອນຢູ່ຕະລາງ. ອໍ ເຮົາໄຫ້ ຄິດໃນໃຈເຮົາ ຈັກມື້ໃດຂຶ້ນເຮືອນໄດ້. ຢູ່ນຳຜົວກະ 10 ປີແລ້ວ ກໍຍັງຂຶ້ນເຮືອນບໍ່ໄດ້. ເພາະຕອນເມືອນັ້ນຄືແບບວ່າຊິຂຶ້ນນອນຢູ່ເທິງເຮືອນນີ້ ຄືຜິດຮີດຜີອີກ. ໂດຍ. ອໍ ຂຶ້ນເຮືອນບໍ່ໄດ້ ຄະລຳ ຄະລຳອີກ. ໂດຍ. ເປັນແນວນີ້ເນາະ ແປກໆ ແບບປະເພນີທາງນີ້ເນາະ. ໂດຍ. ຖືຮີດຖືຄອງກ່ຽວກັບຜີກັບສາງເນາະ. ໂດຍ. ມັນກໍນັ້ນຢູ່ພີ່ນ້ອງເອີຍ. ເອົາ ຈັ່ງໃດກໍດຽວຈັ່ງວ່າກັນມື້ອື່ນເນາະ. ໂດຍ. ຄຳວ່າຊິເມືອຢ້ຽມເມືອຢາມກະ ແຕ່ວ່າກໍອັນດັບແລກກະ ມື້ເຮົາມາບອກເອື້ອຍອ້າຍເຮົາ ເອື້ອຍອ້າຍເຮົາວ່າ ດີໃຈນຳເຈົ້າເດີນ້ອງເດີ ມີທັງພະອາຈານຝາກເງິນຢາກແຕ່ງຮີດ ເຮົາວ່າ. ໂດຍ ເອື້ອຍອ້າຍເຮົາແຮງດີໃຈແຮງ ເຮົາແບບໄດ້ຂຶ້ນເຮືອນສະບາຍ ແບບເຮົາໄດ້ຢູ່ຜູ້ດຽວນີ້ ຄັນບໍ່ໄດ້ເຈັບ ໄດ້ເປັນເຈັບເປັນໄຂ້ ໄຄແດ່. ຄັນເຈັບເປັນໄຂ້ນີ້ລຳບາກ ຂຶ້ນເຮືອນບໍ່ໄດ້ເດ້. ເອື້ອຍອ້າຍຢາກໄປຢ້ຽມຢາມກໍຂຶ້ນເຮືອນບໍ່ໄດ້. ຄືມື້ນັ້ນອ້າຍເຮົາເຈັບ ເຮົາໄປຢ້ຽມຢາມ ຂຶ້ນເຮືອນບໍ່ໄດ້ ກໍນ້ຳຕາເຮົາໄຫຼອີກ. ໂອ້ ອ້າຍເຈັບປ່ວຍກໍເຮົາຊິໄປຢາມນີ້ກໍຂຶ້ນເຮືອນບໍ່ໄດ້ອີກ. ໂດຍ. ແຕ່ກ່ອນແຕ່ກີ້ນີ້ຂຶ້ນໄດ້ບໍ່? ບໍ່ ບໍ່ໄດ້. ແຕ່ທັນໄດ້ມີຜົວເດ້ຊະ? ຜົວກໍບໍ່ໄດ້ນະ. ບໍ່ ແຕ່ເຈົ້າທັນໄດ້ມີຜົວພຸ້ນນະ. ຍັງບໍ່ໄດ້ທັນມີຜົວເຮົານີ້. ໄດ້ ແບບເຮົາຍັງບໍ່ໄດ້ເອົາເດ້. ຍັງບໍ່ໄດ້ເອົາຜົວເຮົາ ເຮືອນຜົວ ແບບເຮົາຍັງບໍ່ໄດ້ເອົາຜົວນີ້ ກໍຍັງຢູ່ເຮືອນເອື້ອຍອ້າຍເຮົາຍັງໄດ້. ພີ້ກໍແບບບໍ່ໄດ້ຈຳ ຍັງບໍ່ໄດ້ຈຳເດ້. ໂດຍ. ແລ້ວເຮົາເອົາຜົວກໍອອກແລ້ວ ເຮືອນແບບພີ້ ຈຳພີ້ເຮືອນເອື້ອຍອ້າຍເຮົາກໍເຂົ້າພີ້ທາງຜົວເຮົາອີກ. ເນາະ ເອົາ ແນວນັ້ນແຫຼະຊະເນາະ ມີແຕ່ວ່າມື້ອື່ນພີ່ນ້ອງເອີຍ ຈັ່ງໃດກໍເບິ່ງກັນ ເບິ່ງກ່ອນເນາະ ຖ້າວ່າທາງໝໍສອນເພິ່ນວ່າ ເອົ້າ ໂດຍ ວ່າງເນາະ ຊິໄປຢ້ຽມຢາມອ້າຍ ຫຼືວ່າຈັ່ງໃດ ອັນດັບແລກກໍຕ້ອງໄປຢ້ຽມຢາມຖາມຂ່າວກ່ອນນັ້ນແຫຼະເນາະ. ໂດຍ. ຖ້າວ່າເປັນຈັ່ງໃດລະພາກັນມາປຶກສາກັນເນາະ ວ່າຊິເອົາອອກມາບໍ່ ຫຼືວ່າຈັ່ງໃດເນາະ. ໂດຍ. ກໍມັນອັນດັບແລກ ແຕ່ຄົນໃນບ້ານນີ້ເວົ້າໃຫ້ ເຈົ້າຢາກແຕ່ງຮີດກໍຜູ້ດຽວເຈົ້າ ຜົວບໍ່ໄດ້ອອກມາກໍບໍ່ໄດ້ລະ ເຂົາເວົ້າ. ເຂົາເວົ້າຖາມພໍ່ກ່ອນ ຖາມພໍ່ຜົວກ່ອນ. ກະເບິ່ງນຳກັນເນາະ. ໂດຍ. ເປັນຈັ່ງໃດພີ່ນ້ອງເອີຍ ຮີດຄອງເພິ່ນນີ້ ໃຫ້ລາວກໍອີ່ຕົນຜົວແດ່ ແລ້ວກໍຄິດມາອຸກໃຈເລື່ອງເວລາໄປຂຶ້ນມັນຂຶ້ນຫຍັງເນາະ. ໂດຍ. ເມື່ອຍທໍ້ນະ ກະຍັງດີທີ່ວ່າມີຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ອຍເນາະ ຊ່ວງນີ້ເນາະ. ໂດຍ ດີໃຈນຳຜູ້ໃຫຍ່ຊ່ອຍນຳ ສະບາຍແດ່ໜ້ອຍໜຶ່ງ. ໂດຍ ກໍຍັງພໍແກ້ໄຂໄດ້ຢູ່ເນາະ ຊ່ອຍເລື່ອງເຂົ້າເລື່ອງນ້ຳ. ມາໃຊ້ໄວລຸ້ນ ໄດ້ບໍ່? ບໍ່ໄດ້ ບໍ່ໄດ້ຊ້ຳ. ໄດ້ໂຕໜຶ່ງ. ໃສຊັ້ນ? ໂອ້ຍ ນ້ອຍແທ້ ໜູກໍໄດ້. ໜູພຸກເນາະ. ແລ້ວລະບໍ່? ຫົດແລ້ວລະ? ແລ້ວແລ້ວ ແລ້ວຮຽບຮ້ອຍເນາະ. ແຕ່ 4 ໂມງກໍເຮົາແລ່ນໄປຫົດຜັກນີ້ເລີຍ. ໂດຍ ໂດຍ ເນາະ. ຄັນເຮົາບໍ່ໄດ້ໄປຫົດກໍເຮົາຄິດຮອດ ໄປຢາກໃຫ້ຜັກງາມ. ງາມເບິດ ງາມຢູ່ໂຕນີ້. ຜັກໂຕນີ້ແຊບເດ້ໂຕນີ້ນະ ລວກກິນ. ລວກຕຳແຈ່ວເນາະ ຜັກກາດຊ່ອງ. ເອົາລະ ຢາກກິນ. ບໍ່ເປັນຫຍັງເນາະ ບໍ່ຍາກດອກ ຖ້າວ່າມື້ໃດເຮັດຢູ່ເຮັດກິນຢູ່ນີ້ຈັ່ງເອົາລວກກິນດອກ ບໍ່ຍາກດອກເນາະ. ໂດຍ. ເຮົາຢາກຂອບຄຸນຂອບບຸນອ້າຍຫຼາຍໆ. ໂດຍ ໂດຍເນາະ. ຂອບຄຸນຂອບບຸນອ້າຍຫຼາຍໆເດີ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ໄປສິ່ງໃດໃຫ້ມີແຕ່ໂຊກໃຫ້ໝານ ໄປສິ່ງໃດໃຫ້ລອດປອດໄພ ຂໍທັງໝົດຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ແລະ ທັງໝົດທາງພະອາຈານ ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ສິ່ງດີໆເຂົ້າມາ ຂໍໃຫ້ອາຍຸຍືນຍາວ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ ທັງພະອາຈານຝັ່ງໄທເດີ ແລະ ທັງແມ່ແກ້ວນຳເດີ ຂໍໃຫ້ແມ່ແກ້ວກັບເອື້ອຍເຈນ ຂໍໃຫ້ຢູ່ດີມີແຮງຄືກັນ ຂໍໃຫ້ສິ່ງດີໆເຂົ້າມາ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ ສາທຸ ເນາະ ເນາະ ມື້ອື່ນວັນຈັນເນາະ. ໂດຍ. ຖ້າວ່າເຂົາໃຫ້ຢ້ຽມນີ້ ເຂົາໃຫ້ຢ້ຽມວັນອັງຄານບໍ່? ຕ້ອງຖາມທາງ ໂດຍ ໝູ່ ໜ້າຈະວັນອັງຄານເນາະ ເພິ່ນໃຫ້ຢ້ຽມ. ບ່າວບຸນກໍບໍ່ຮູ້ຄືກັນ ຖ້າວ່າໄປມື້ອື່ນນີ້ກໍຊິບໍ່ໄດ້ຢ້ຽມເນາະ. ໂດຍ. ມັນຕ້ອງໄດ້ຢ້ຽມວັນອັງຄານເນາະ. ໄປແຕ່ ພໍດີວ່າໄປແຕ່ 6 ໂມງ. ບໍ່ ມື້ອື່ນນະເຮົາ ຄັນວ່າມັນບໍ່ໄດ້ຢ້ຽມກະບໍ່ຄ່ຳກໍໄດ້ເນາະ. ເບິ່ງກ່ອນເນາະ ຖາມທາງບ່າວສອນນຳເດີ ໂດຍ ວ່າໄປຢ້ຽມຕອນນັ້ນ ຢ້ຽມວັນຫຍັງ? ໄປຢ້ຽມ ວັນອັງຄານບໍ່ ຄືວັນພະຫັດລາວໄປ ມັນຊິເປັນວັນອັງຄານກັບວັນພະຫັດດອກ ແຕ່ວ່າອັນນີ້ນະບໍ່ຮູ້ ໄປວັນອັງຄານກໍໄດ້ ແບບວັນຈັນນີ້ດອງ ດອງນ້ອງອຽມເດ້ ເຂົາເຮັດດອງ ມື້ອື່ນເຂົາມາສົ່ງໄກ່ໝູ. ມື້ອື່ນວັນຈັນ ມື້ອື່ນນີ້. ໂດຍ. ມື້ນີ້ບໍ່ແມ່ນວັນເສົາບໍ່ມື້ນີ້? ມື້ອື່ນວັນທິດບໍ່? ໂດຍ ມື້ອື່ນວັນທິດ. ແມ່ນບໍ່? ມື້ນີ້ວັນເສົາ ມື້ອື່ນວັນທິດ. ເອົາແຫຼະ ລົງມື້ລົງວັນແຫຼະເນາະ. ມື້ວານນີ້ວັນສຸກເນາະ. ໂອ້ ໂດຍ ກະມື້ວັນທິດມື້ອື່ນລາວມາສົ່ງໄກ່ໝູ ແຕ່ງຮີດລາວເດ້. ຮີດ ລະວັນຈັນນີ້ ອັນວ່າຢ້ຽມໄດ້ບໍ່? ກະບໍ່ຮູ້ຄືກັນ. ວັນຈັນລາວໄດ້ ໄດ້ບໍ່? ໂດຍ ລອງອັນວ່າປຶກສາເບິ່ງກ່ອນເດີ. ໂດຍ ຄັນ ຖາມເບິ່ງ ຖືກກະເຮົາໄປບອກນ້ອງເຮົາແນ່. ມື້ວານນີ້ກະນ້ອງເຮົາໄປເຮືອນເຮົາ ນ້ອງຜົວເດ້. ໂດຍ ໂດຍ ເຮົາໃຫ້ມີນັ້ນໄຂ່ ນ້ອງເຮົາໃຫ້ໄຂ່. ໂດຍ ເຮົາໃຫ້ມີ ນ້ອງຜົວກະສ່ຳນ້ອງເຮົາ. ນັ້ນແຫຼະ ມີແຕ່ຖາມເບິ່ງກ່ອນເນາະວ່າ ໂດຍ ມັນເມື່ອມື້ອື່ນນີ້ມັນເປັນຖືກວັນອາທິດເນາະ. ໂດຍ ແຕ່ວ່າວັນຈັນນີ້ບ່າວບຸນກໍບໍ່ໝັ້ນໃຈວ່າຢ້ຽມໄດ້ ແຕ່ວັນອັງຄານ ວັນພະຫັດນີ້ ໂດຍ ມື້ອື່ນໄດ້ ເຮົາຍັງໄປສົ່ງແຮງເຂົ້າຄົນມັນນີ້. ເພາະວ່າວັນຈັນ ບ່າວບຸນກໍບໍ່ໝັ້ນໃຈນະວ່າຢ້ຽມໄດ້ບໍ່. ໂດຍ ປົກກະຕິນີ້ໜ້າຈະເປັນວັນອັງຄານກັບວັນພະຫັດເນາະ. ໂດຍ ເອົາ ຄຳວ່ານັ້ນກໍຖາມເບິ່ງ ຄັນເຮົາໄດ້ໄປ ໃຫ້ບ່າວສອນໂທຫາຖາມທາງບ່າວຈັນນຳກໍໄດ້. ໂດຍ ວ່າຢ້ຽມສະເພາະວັນອັງຄານກັບວັນພະຫັດບໍ່? ໂດຍ ຖ້າວ່າເມື່ອມື້ອື່ນຢ້ຽມວັນຈັນບໍ່ໄດ້ກໍຄືເກົ່າ ເຈົ້າກໍບໍ່ໄດ້ຢ້ຽມຄືເກົ່າ. ໂດຍ ຕ້ອງໃຫ້ບ່າວສອນຖາມເບິ່ງກ່ອນເດີ. ໂດຍ ໃຫ້ໂທຖາມບ່າວຈັນກໍໄດ້ ຄຳວ່ານັ້ນກໍໄດ້. ບ່າວບຸນກໍບໍ່ໝັ້ນໃຈເດ້. ໂດຍ ຄິດວ່າມື້ນີ້ເປັນວັນທິດເນາະ ມື້ອື່ນວັນຈັນຫັ້ນນະ ບ່າວບຸນຄິດ. ມື້ນີ້ວັນເສົາ ມື້ອື່ນວັນທິດ ມື້ອື່ນແລະວັນຈັນ. ໂດຍ ມັນຊິບໍ່ໄດ້ຢ້ຽມ ຄຳວ່າຢ້ຽມວັນຈັນບໍ່ໄດ້ຫັ້ນນະ. ໂດຍ ເນາະ ແຕ່ວ່າ ວັນຄານ ແມ່ນ ວັນຄານຖືກ ວັນຄານກັບວັນພະຫັດ ໂດຍ ຕາມທີ່ວ່າ ຄືເພິ່ນເຄີຍໄປຢ້ຽມຫັ້ນນະ. ໂດຍ ເນາະ ແຕ່ວ່າວັນອັນຈັນນີ້ບ່າວບຸນກໍບໍ່ໝັ້ນໃຈ ບໍ່ຮູ້ຄືກັນເນາະ. ໂດຍ ຕ້ອງຖາມເບິ່ງໃໝ່ເດີ. ໂດຍ ໄປຊະເນາະ ເຮັດແລ້ວແຫຼະເນາະ. ສະບາຍດີ. ໂດຍ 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 ມີແຕ່ວ່າຖາມໃຫ້ບ່າວສອນໂທຖາມບ່າວຈັນເດີ ໂດຍ ວ່າວັນຈັນນີ້ຢ້ຽມໄດ້ບໍ່ເນາະ. ໂດຍ ຖ້າວ່າເຈົ້າຢາກເມືອຢ້ຽມຫັ້ນນະເນາະ. ບ່າວບຸນບໍ່ໝັ້ນໃຈເດ້ວ່າວັນຈັນຢ້ຽມໄດ້ບໍ່. ບ່າວບຸນກໍລືມໄດ໋ນີ້ ຄິດວ່າມື້ນີ້ເປັນວັນທິດ ທີ່ແທ້ເປັນວັນເສົາເນາະ. ວານນີ້ວັນສຸກ ຂຶ້ນເຮືອນອາເຈືອງ ພີ່ນ້ອງເອີຍ. ເອົາ ຖາມເບິ່ງທາງບ່າວສອນ ໃຫ້ໂທຖາມບ່າວຈັນເນາະ ວ່າເພິ່ນຢ້ຽມວັນຈັນໄດ້ບໍ່ຫັ້ນນະ. ຄັນວ່າຢ້ຽມວັນຈັນໄດ້ ກະເມືອມື້ອື່ນ ວັນທິດເດ້. ໂດຍ ເພາະວ່າບ່າວບຸນຊິເດີນທາງມື້ອື່ນເນາະ. ໄປ ໄປ ແລ້ວແຫຼະເນາະ. ເອີຍ ພີ່ນ້ອງເອີຍ ເອົາ ພໍດີເຫັນລາວຫົດຜັກກໍເລີຍຖາມຂ່າວ ຖາມຂ່າວລາວເນາະ. ໂອ້ຍ ອຸກອັ່ງຢູ່ໄດ໋ ລາວກໍໄດ້ ອຸກອັ່ງເລື່ອງຜົວເນາະ. ນັ້ນແຫຼະພີ່ນ້ອງເອີຍ ໄປໃສມາໃສກະຜູ້ດຽວລາວວ່າ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາເດີ ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ. ໄປແລ້ວ ສະບາຍດີເດີ ໄປເນາະ.